ເຖິງແມ່ນວ່າພໍ່ທ່ານຂອງເຮົາຈະຈາກພວກເຮົາໄປ, ແຕ່ຄຸນງາມຄວາມດີ, ຄຳເທດຄຳສັ່ງສອນຂອງພໍ່ທ່ານໃຫຍ່ ຍັງຝັງແໜ້ນຢູ່ໃນຈິດໃຈຂອງປະຊາຊົນລາວບັນດາເຜົ່າ, ຕະຫຼອດເຖິງການນຳພັກລັດ. ແລະ ທ່ານໃຫຍ່ຖືວ່າເປັນພະມະຫາເຖລະທີ່ມີປະຕິພານໂວຫານ ເກືອບຈະກວ່າທຸກໆອົງທີ່ເຫັນມາ. ເພິ່ນມີປັນຍາ, ມີຄວາມສະຫຼາດ, ມີຄວາມກ້າຫານ, ສາມາດເທດໃຫ້ການນຳເນາະ, ທັງຖາກທັງຂູດ, ຖືວ່າເປັນຄຳສອນທີ່ເລິກເຊິ່ງເນາະ. ການນຳພັກລັດຍອມຮັບຄຳເທດຂອງພໍ່ທ່ານໃຫຍ່.